ປັດຈຸບັນລາວເຮັດການຢູ່ໃນຖ້ຳ ແບບວ່າຊີວິດການເປັນຢູ່ເນາະ. ແຕ່ວັນທີ 19 ເຮົາໄປ ແລ້ວກະທຳອິດນີ້ໄປຫ້າຄົນເນາະ ຄືວ່າໄປຮອດປາກຖ້ຳ ແລ້ວກະຝົນມັນຕົກ ມັນກະຕົກນ້ອຍໆນີ້ເນາະ ລະຄົນໜຶ່ງກະຖອນຕົວອອກໄປເນາະ ຈຶ່ງໄດ້ເຂົ້າໄປສີ່ຄົນ. ພາກັນມຸດຖ້ຳເຂົ້າໄປ ເຂົ້າໄປ ເຂົ້າໄປ ແລ້ວກະຊົ່ວໂມງໜຶ່ງຈຶ່ງຮອດຈຸດໝາຍພຸ້ນນະເນາະ. ໄປຮອດຈຸດໝາຍ ແລ້ວກະເຫັນຈຸທີມງານເຂົາມືດ ແລະ ຫຼືວ່າພູຜານີ້ເນາະ ເຮັດຄຳຢູ່ບ່ອນນັ້ນແຫຼະ ແລ້ວກະເຂົາກຳລັງຈະກັບ ເຂົາມືດ ແລ້ວໄປພໍ້ເຂົາເຈົ້າ ແລ້ວກະເຮົາກໍຈະເຮັດບ່ອນເຂົາເຈົ້າເຮັດນັ້ນແຫຼະ ຊິເຮັດກັນໄປຢູ່ ແຕ່ວ່າຊິເລົ່າແຕ່ຕົ້ນເລີຍເນາະ ເລົ່າແຕ່ຕົ້ນເລີຍ ເພາະວ່າເຂົາລະກໍກຳລັງຈະກັບ ແລ້ວເຮົາລະຈະໄປເຮັດຕໍ່ ແຕ່ເຂົາເຈົ້າບໍ່ໃຫ້ເຮັດນີ້ນະ. ຖືວ່າເປັນກະແສດຣາມາທີ່ພູຜາເວົ້ານີ້ແຫຼະ ກຳລັງຈະເຂົ້າເລື່ອງນີ້ເນາະ. ແລ້ວທີມງານລາວມີຫ້າຄົນ ແຕ່ວ່າເຂົາເຈົ້າກໍກັບສີ່ຄົນ ແລ້ວເຂົາເຈົ້າກັບ ແຕ່ວ່າພູຜານີ້ລາວບໍ່ກັບ ຢ້ານເຮົາເຮັດສາໃສ່ໃຫ້ລາວມັນງາມເນາະ. ກະເຮົາລະຕັດສິນໃຈເຮັດຢູ່ຂ້າງໆລາວຫັ້ນ ແລ້ວລາວກໍເຮັດໃສ່ໃຫ້ຕົວນັ້ນ ໂດຍທີ່ແບບເຮົາເຮັດເນາະ ຈະວ່າໂລບກໍວ່າໄດ້ນະ ວ່າຈຸເຮົານີ້ໂລບໝົດທັງສາມສີ່ຄົນນີ້ແຫຼະ ຜູ້ໜຶ່ງຫວງໃສ່ແຮ່ ແລ້ວກໍຜູ້ໜຶ່ງກໍຈອບທີ່ຊິເຮັດນຳເນາະ. ອັນນີ້ຊິເວົ້າວ່າໂລບກໍຊິແມ່ນຫັ້ນແຫຼະ ຈຶ່ງເກີດເຫດການແບບນີ້ກໍອາດເປັນໄປໄດ້ເນາະ. ແລ້ວມາຟັງນຳກັນເນາະ. ແລ້ວເຮົາເຮັດຢູ່ຂ້າງໆລາວຫັ້ນ ລາວກໍບໍ່ໃຫ້ເຮົາເຮັດ ແລ້ວກໍເຮົາກໍເຮັດຢູ່ຂ້າງໆຫັ້ນ ພໍເຮັດໄປຮອດປະມານ ເຮົາເຮັດປະມານ 8 ໂມງກາງຄືນນີ້ນະ ແລ້ວຮອດແຈ້ງມື້ອື່ນ ຮອດຕອນແຈ້ງເນາະ ແລ້ວກໍພູຜານັ້ນລາວເມື່ອຍ ແລ້ວລາວກໍໄດ້ເປັນແຮ່ຄຳພໍສົມຄວນເນາະ ແລ້ວກໍອອກ ແລ້ວກະກຽມຊິກັບຖ້ຳ ແລ້ວກໍລາວກໍກັບເມືອກ່ອນ ແລ້ວເຮົາກໍໄປເຮັດຢູ່ບ່ອນລາວເຮັດຫັ້ນ ເຮັດໄປເຮັດປະມານ 9 ໂມງ 10 ໂມງນີ້ແຫຼະ ແລ້ວລາວກໍກັບມາຫາເຮົາວ່າ ນ້ຳຖ້ວມປາກຖ້ຳແລ້ວເດີ ວ່ານີ້ ແຕ່ເຮົາກໍຍັງບໍ່ທັນເຊື່ອຢູ່ 50-50 ຢູ່ ຈົນລາວເນັ້ນໜັກເນັ້ນໜາແບບວ່ານ້ຳຖ້ວມອີ່ຫຼີນີ້ແຫຼະ ເຮົາຈຶ່ງວ່າ ເຮົາຈົນວ່າພາກັນເຊົາ ແລ້ວກໍອອກໄປເບິ່ງຢູ່ຫ້ວຍນ້ຳເນາະ ພໍດີນ້ຳມາເຕັມ ຕອນນັ້ນກໍນ້ຳກຳລັງມາເດ້ ແລ້ວກໍເຮົາໄດ້ຕົກໃຈເດ້ວ່າມັນນ້ຳມາແຮງເກີນໄປນະ ນ້ຳມາແຮງໃດ໋ ຕອນນັ້ນນ້ຳກຳລັງມາແລ້ວ ເຮົາບອກວ່າຂຶ້ນທີ່ສູງ ຂຶ້ນທີ່ສູງ ຫາທາງອອກວ່ານີ້ນະ ຫາທາງອອກ ໄປຊອກອອກ ຊອກທາງອອກທາງໃດກໍບໍ່ມີວ່ານີ້ນະ ໄປພັກຢູ່ບ່ອນເຮົາເຮັດແຮ່ຄຳນັ້ນແຫຼະ ຊອກທາງອອກຢູ່ນັ້ນເນາະ. ຫຼັງຈາກທີ່ຊອກເນາະ ຊອກຫາທາງອອກບໍ່ໄດ້ຫັ້ນນະ ຕອນມັນຮູ້ວ່ານ້ຳຖ້ວມແລ້ວເນາະ ຕອນນັ້ນເນາະ ແລ້ວຈາກນັ້ນກໍມາພັກ ຫຼັງຈາກນັ້ນບໍ່ເຫັນທາງອອກແລ້ວເນາະ ທາງອອກມັນນ້ຳຕັນ ແລ້ວກໍໄດ້ ແມ່ນຂ້ອຍກັບອ້າຍຄຳເນາະ ໄດ້ໄປຊອກຫາທາງອອກ ສາມຄົນແລ່ນກັບມືດ ແລ້ວກັບອີ່ຫັ້ນນະ ບົດແຮງ ເພາະວ່າຕີນ ແລ້ວກະຕີນອັນນ່າແລ່ນ ແລ້ວກໍຂໍອະນຸຍາດເນາະ ຕີນແລ່ນກໍເປື່ອຍແດ່ຫັ້ນນະ ເປັນຫໍເນາະ ເປັນນັ້ນເນາະ ເປື່ອຍ ແຕ່ວ່ານີ້ກະມັນໄປບໍ່ໄດ້ ສາມຄົນນະ ແລ້ວເຮົາກັບອ້າຍຄຳລະໄປຊອກຮູອອກຫັ້ນນະ ແລ້ວເຂົ້າໄປທາງແຄບໆສ່ຳນີ້ແຫຼະ ທາງນະ ມັນຈະແຄບສ່ຳນີ້ເນາະ ແລ້ວເຂົ້າໄປ ເຂົ້າໄປແລ້ວໄປຊອກສຳຫຼວດເບິ່ງ ມັນຈະລົງໄປແລ້ວມັນຈະມີບ່ອນນ້ຳເນາະ ນ້ຳເປັນແອ່ງໃຫຍ່ໆ ເປັນບັງຂຽວໆດອກຢູ່ຫັ້ນນະ ພໍດີຈຸເຮົາກໍຊິມຸດໄປກໍມຸດບໍ່ໄດ້ ເພາະວ່ານ້ຳຖ້ວມຢູ່ໃນຜະໜັງຖ້ຳຫັ້ນເນາະ ວ່າຊິມຸດໄປເບິ່ງວ່າມັນຊິມີທາງອອກບໍ່ຊີ້ນະ ລະຂ້າພະເຈົ້າເນາະ ຂ້ອຍນີ້ກັບອ້າຍຄຳນີ້ລະ ເຂົ້າໄປແລ້ວ ອ້າຍຄຳພາໄປ ແລ້ວໄປເຫັນອັນຮູໂປ່ງຫັ້ນນະ ຮູອັນສູງໆ ແລ້ວຈຸຂ້ອຍກໍເຂົ້າໄປ ຕອນນັ້ນນະ ເຂົ້າໄປແລ້ວກໍຂຶ້ນສຳຫຼວດເບິ່ງຮູສູງໆຫັ້ນແຫຼະ ຂຶ້ນສູງໆ ແລ້ວກໍມັນບໍ່ມີທາງອອກບາດນີ້ນະ ໂອ້ຍ ຈັ່ງວ່າຈັກຊິຈັ່ງໃດ ບາດນີ້ກໍມີແຕ່ ຫຼັງຈາກທີ່ເຮົາສຳຫຼວດແລ້ວເນາະ ເຮົາກໍໄດ້ກັບຄືນລົງມາ ກັບຄືນໄປຫາສາມຄົນທີ່ຍັງຢູ່ລໍຖ້າຢູ່ບ່ອນຈຸດທີ່ເຮົາເຮັດວຽກຕອນທຳອິດຫັ້ນ ແລ້ວໄປແລ້ວກໍເວົ້ານຳເຂົາເຈົ້າວ່າ ໂອ້ ບໍ່ມີທາງອອກແລ້ວເດີ ວ່າຊີ້ ຈັກຊິເຮັດແນວໃດ ແລ້ວບາດນັ້ນແລ້ວກໍມີແຕ່ນອນພັກຜ່ອນມື້ນັ້ນຫັ້ນເນາະ ຕອນນັ້ນຍັງມີໂມງມີເວລາຢູ່ ຕອນນັ້ນນະ ໄຟໂທລະສັບອ້າຍຄຳກໍຍັງມີຢູ່ຕອນນັ້ນນະ ຍັງບໍ່ທັນໝົດ ແລ້ວພາກັນນອນຕອນປະມານ 7 ໂມງ ນອນເອົາແຮງຫັ້ນນະ ເພາະວ່າຈຸເຮົາກໍຊອກປີນ ປີນຂຶ້ນຟ້າສູງໆເນາະ ມັນກະບໍ່ມີບ່ອນຊອກຫັ້ນນະ ບ່ອນອອກຫັ້ນ ແລ້ວໝົດແຮງແລ້ວ ພາອ້າຍຄຳກັບມາເນາະ ສອງຄົນເຮົາກັບມາໃສ່ສາມຄົນ ຄືຄົບກັນຫ້າຄົນ ໜາວແຮງຢູ່ຫັ້ນນະ ມີແຕ່ອາໄສກັນ ກອດກັນຫັ້ນແຫຼະ. ແລ້ວກະມື້ຕໍ່ມາ ແລ້ວກະເຮົາກໍແບ່ງປັນກັນມາລົງສັງເກດເບິ່ງນ້ຳເນາະ ລົງສັງເກດເບິ່ງນ້ຳ ແລ້ວກະນ້ຳກໍບໍ່ທັນແຫ້ງເທື່ອ ກໍໄດ້ຂຶ້ນມາຊອກທາງອອກປະມານ 3 ມື້ແຫຼະ ຊອກທາງອອກນະ ຊອກທາງຮູ ໂອ້ຍ ປະມານ 30-40 ແມັດ ແລ້ວກະບໍ່ມີທາງອອກຈັກທາງເລີຍ ເຮົາຈຶ່ງເວົ້າວ່າມີທາງອອກທາງດຽວເນາະ ຄືວ່າທາງອັນນ້ຳຕັນນີ້. ຈາກນັ້ນນະ ຮູ້ແລ້ວວ່າ ເຮົາຕິດຖ້ຳອີ່ຫຼີແລ້ວ ແບບວ່າບໍ່ມີທາງອອກເລີຍ ແບບວ່າຄັນບໍ່ມີຜູ້ໃດຊ່ວຍໄດ້ເລີຍນະ ໂອກາດລອດມັນ 0% ຢູ່ແລ້ວນະ ຖ້າບໍ່ມີໃຜຊ່ວຍນີ້ນະ. ອ້າວ ສະບາຍດີ ນີ້ກໍຄືກັນນັ້ນແຫຼະເນາະ ເຮົາກໍຖືວ່າອາຍຸກໍຫຼາຍກວ່າເຂົາເນາະ. ແມ່ນ. ຄັນວ່າຫົວໜ້າທີມກໍແມ່ນເນາະ ເຮົາແລ້ວຊອກທາງອອກ ຄືວ່າ ຄືໝູ່ນ້ອງເວົ້ານີ້ກໍຖືກ. ແມ່ນ. ອ້າວ ສະບາຍດີ ນີ້ກໍຄືກັນນັ້ນແຫຼະເນາະ ເຮົາກໍຖືວ່າອາຍຸກໍຫຼາຍກວ່າເຂົາເນາະ. ແມ່ນ. ຄັນວ່າຫົວໜ້າທີມກໍແມ່ນເນາະ ເຮົາແລ້ວຊອກທາງອອກ ຄືວ່າ ຄືໝູ່ນ້ອງເວົ້ານີ້ກໍຖືກ. ແມ່ນ. ແຕ່ແມ່ນວ່າຊອກ 3 ວັນ ຊອກທາງອອກກັນນະ ປີນຂຶ້ນມາສຸດປະມານ 50-60 ແມັດ ກໍບໍ່ມີຮາກໄມ້ຊິຍັງລົງມາເນາະ ຊິເຈາະທາງອອກກໍບໍ່ມີເນາະ ຖືວ່າສຸດປັນຍາແລ້ວ 3 ວັນນັ້ນນະ ພາດຽວກອດຄໍຢູ່ຄືເກົ່າ ຄືວ່າລອດມາຮອດທຸກມື້ນີ້ແຫຼະ. ຄັນວ່າຕ່າງປະເທດເນາະ ເຂົາບໍ່ຊ່ວຍເຫຼືອເອົາ ທຸກໆປະເທດເນາະ ໂອ້ ມີຊີວິດຍ້ອນເນາະ ຖືວ່າອອກມາ ເຂົາວ່າເອົາຊີວິດໃໝ່ມາພວກເຮົາ ເຮົາກໍຂອບອົກຂອບໃຈຫຼາຍໆນີ້. ແລ້ວຜູ້ໜຶ່ງເພິ່ນຄາວຽກ ເພິ່ນບໍ່ໄດ້ມາລວມນຳນີ້ ມີແຕ່ສາມຄົນ. ດຽວລະຈະເລົ່າຕໍ່ເນາະ ອັນຊີວິດການເປັນຢູ່ຢູ່ນັ້ນ ຫຼັງຈາກວ່າເຫັນນ້ຳຖ້ວມຢູ່ນັ້ນແລ້ວ ເຮົາກໍຂຶ້ນມານອນຢູ່ຈຸດໜຶ່ງເນາະ ແລ້ວເຮົາກໍມາຄິດວ່າ ໂອ້ ເປັນນຳເຮົາມາບຸກລຸກຢາມບ້ານເຮືອນເຂົາເຈົ້ານີ້ບໍ່ ຫຼືວ່າເຮົາມາເອົາຊາຍແຮ່ເຂົາເຈົ້ານີ້ບໍ່ ເຮົາສົງໄສຕົວນີ້ເນາະ ແລ້ວເຮົາທັງຄົນນີ້ນະ ແລ້ວກໍຂຸດດິນ ເອົາແຮ່ນັ້ນໄປຄືນ ໄປຂຸດດິນເອົາແຮ່ຖົມໄວ້ ອັນຂ້າງໆບ່ອນເຮົານອນນີ້ແຫຼະ. ແລ້ວກໍພາວະນາແລ້ວໃດ໋ ວັນນີ້ນະ ພາວະນາຂໍໃຫ້ຝົນຢຸດຕົກ ແລ້ວກໍນ້ຳແຫ້ງ ເພາະຈະໄດ້ສະນ້ຳມັນ ມຸດນ້ຳອອກຫັ້ນນະ. ແລ້ວກໍພາວະນາ ແລ້ວກໍບົນບານສິ່ງສັກສິດຢູ່ແຖວນັ້ນແຫຼະວ່າ ເຮົາຊິບໍ່ເອົາແລ້ວແຮ່ຄຳນີ້ນະ ເຮົາລອດຊີວິດອອກໄປໄດ້ກໍດີແລ້ວ ແລ້ວເຮົາຈະຂ້າງົວຂ້າຄວາຍ ແລ້ວກໍຂ້າໝູ ອັນວ່າອັນສິ່ງສັກສິດນັ້ນນະ ເຮັດອັນເປັນພິທີໃຫ້ນີ້ນະ. ແລ້ວເຮົາກໍມານອນວັນນີ້ ເພາະວ່າໂທລະສັບມັນດັບແລ້ວ ນອນກໍຈັກວ່າຊິຫຼັບຊິຕື່ນແນວໃດ ບໍ່ຮູ້ໂມງຮູ້ເວລາແລ້ວ. ແລ້ວກໍຕໍ່ມາ ແລ້ວກໍອອກໄປສັງເກດເບິ່ງນ້ຳ ນ້ຳມັນກໍລົດລົງໜ້ອຍໜຶ່ງຫັ້ນແຫຼະ ລົດລົງໜ້ອຍໜຶ່ງ ແລ້ວກໍເພິ່ນທັງຄິດຮອດລູກຄິດຮອດເມຍແດ່ ທາງອ້າຍຄຳເພິ່ນວ່າ ໂອ້ ເຮັດແນວນີ້ບໍ ເຮັດແນວນີ້ ອັນເຮົາວາງແຜນວ່າສະນ້ຳບໍ ຈຶ່ງມີໂອກາດລອດໄດ້ ຖ້າເຮົານອນຢູ່ທີ່ນີ້ ເຮົາຊິຕາຍຊື່ໆບໍນີ້ນະ ເພິ່ນວ່າ ດ້ວຍຄວາມຈົນປັນຍາ ແບບວ່າຄິດຮອດລູກຄິດຮອດເມຍນະ. ສະນ້ຳເຮົາກໍບໍ່ ເຮົາກໍວ່າ ເຫັນດີ ເຫັນດີ ລອງສະລົງປະມານ 10 ນາທີນີ້ ເຊິ່ງກໍບໍ່ແຫ້ງແລ້ວ ນ້ຳມັນໄຫຼມາເປັນປົກກະຕິຢູ່ແລ້ວ ມັນຂະໜານກັນໄປເລື້ອຍໆຫັ້ນນະ. ເຄິ່ງຊົ່ວໂມງ ຖືວ່າເສຍແຮງໄປຫຼາຍເຕີບເນາະ ນ້ຳກໍບໍ່ຫຼຸດລົງ ແລ້ວກໍກັບມາທີ່ບ່ອນນອນຫັ້ນແຫຼະ ກັບເມືອແລ້ວກໍປຶກສາດຽວບັດນີ້ນະ ໂຄມກໍໝົດໄຟແລ້ວ ໝົດໄຟຫຼາຍອັນເຕີບແລ້ວ ເພາະວ່າ ແລ້ວປຶກສາແລ້ວໃຫ້ອັນສອງຄົນໄປຊອກທາງ ເພາະວ່າໄປເບິດທຸກຄົນ ແບບວ່າມັນ ຫົວໂຄມມັນກໍໝົດໄຟຫັ້ນນະ. ແລ້ວກໍເຮົາໄດ້ແບ່ງຄົນໄປຊອກທາງ ຄືມືດຫັ້ນ ມີມືດ ແລ້ວກໍອິງ ແລ້ວກໍເຮົາເອົາໄຟສາຍ ເຫາະໂຮມໄຟສາຍໃຫ້ມືດກັບອິງໄປຊອກທາງອອກເນາະ ເພາະວ່າ ຄັນອອກໄດ້ແລ້ວໃຫ້ຄົນມາຊ່ວຍ ຄັນອອກໄດ້ຖືວ່າລອດໝົດທີມຫັ້ນນະ. ແລ້ວເຮົາກໍມາກອດຄໍ ແລະ ອຳລາພາຈາກກັນເອົາໄດ້ບັດນີ້ນະ ບົນບານສິ່ງສັກສິດ ຂໍໃຫ້ປົກປັກຮັກສາທັງສອງຄົນນີ້ ເພື່ອໃຫ້ເຂົາເຈົ້າລອດເມືອ ແລ້ວກໍນຳຄົນມາຊ່ວຍນັ້ນນີ້ນະ. ພາຍຫຼັງທີ່ເຂົາເຈົ້າໄປແລ້ວເປັນແນວໃດອິງ? ໂອ້ຍ ໄປຫັ້ນກະມືດເນາະ ພູຜາຫັ້ນກະສອງຄົນເຮົາກໍໄປ ໄປແລ້ວກໍເຂົ້າບ່ອນຮູນ້ອຍໆ ອັນບ່ອນເກົ່າຫັ້ນແຫຼະ ໄປແລ້ວກໍຄິດວ່າຊິນ້ຳມັນຊິລົງ ບ່ອນມັນເປັນແອ່ງຂຽວໆຫັ້ນນະ ລົງໄປຄິດວ່າຊິລອດໄປຫັ້ນນະ ແຕ່ສຸດທ້າຍມັນກະໄປເບິ່ງກະ ມັນແຫ້ງຢູ່ ແຕ່ວ່າເຂົ້າໄປໃນຫັ້ນ ມັນຈະແຫ້ງໄປເນາະ ແລ້ວເຂົ້າໄປໃນຫັ້ນນະ ມັນຈະເປັນຕາຢ້ານຂະໜາດໃດ ນ້ຳຫັ້ນຂຽວໆ. ຄອມເມັນຕອບທ້າຍຄລິບເດີ ຕົວໃດທີ່ບໍ່ເຂົ້າໃຈ. ຊິໄປຕໍ່ມັນກໍໄປບໍ່ໄດ້ຫັ້ນນະ. ຄິດອອກວ່າ ຮູມັນນ້ອຍໆ ຮູມັນເປັນແອ່ງນ້ຳເນາະ ນ້ອຍໆ ເຂົ້າໄປແລ້ວມັນເປັນແນວນີ້ເນາະ ນ້ຳຖ້ວມເພດານຖ້ຳນີ້ນະ ມັນຊິເຂົ້າໄປກໍເຂົ້າໄປບໍ່ໄດ້. ບັດນີ້ ໂອ້ ຈັກຊິເຮັດແນວໃດ ເຮົາກັບອັນຜູ້ພານກໍ ໂອ້ ຄິດຍາກ ຄິດວ່າຊິອອກໄປໃຫ້ໄດ້ຫັ້ນແຫຼະ ຄິດວ່າອອກໄປແລ້ວຊິພາອັນຄົນມາເອົາ ອັນຈຸອ້າຍຈຸພີ່ເພິ່ນ ຈຸໝູ່ຈຸຄູ່ຢູ່ຫັ້ນສາມຄົນຫັ້ນ ກໍບໍ່ປະບໍ່ຖິ້ມດອກ ຄັນວ່າຊິອອກໄປໄດ້ຫັ້ນນະ. ແຕ່ອັນນີ້ກໍສຸດທີ່ປັນຍາແລ້ວ ມາຮອດແລ້ວ ທ້າວພູຜາຫັ້ນ ຫຼື ມືດຫັ້ນກໍ ລາວເຫັນອັນນ່າ ມັນເປັນແຫງຫີນນະ ແຫງຫີນ ຄິດວ່າຊິເປັນອັນບ່ອນອອກວ່າຊັ້ນຊະ ລາວໄດ້ປີນຂຶ້ນເບິ່ງ ລາວບອກວ່າ ຢູ່ນີ້ຖ້າເດີ ດຽວຂ້ອຍຊິປີນຂຶ້ນເບິ່ງ ລາວວ່າ. ລາວກໍປີນຂຶ້ນຢູ່ເທິງພຸ້ນແຫຼະ ປີນຂຶ້ນໄປແລ້ວກໍ ປີນຂຶ້ນໄປແລ້ວກໍບໍ່ເຫັນຮູອອກ ບາດນີ້ນະ ລາວກໍລົງມາ ລົງມາແລ້ວໄປສຳຫຼວດເບິ່ງບ່ອນນັ້ນ ເຫັນຮູໜຶ່ງອີກ ກໍສຳຫຼວດໄປ. 11 ວັນເນາະ ຄ່ອນຂ້າງຈະຍາວໜ້ອຍໜຶ່ງເນາະ. ມັນມືດ ແຕ່ມັນກໍບໍ່ແມ່ນເຮົາປະເຮົາຖິ້ມເນາະ ເຮົາກໍຮັກກໍແພງໝົດຫັ້ນແຫຼະ ແຕ່ວ່າເພິ່ນອອກມາ ເພິ່ນເລາະໄປເນາະ ແມ່ນ ຄືວ່າເຮົານີ້ກໍນັບຖືເພິ່ນ ຊ່ຳວ່າລູກຊາຍເຮົານີ້ແຫຼະ ແຕ່ວ່າ